ຮັລໂຫຼ ດັງບໍ່ ໄອ້ຈົວນ້ອຍ? ດັງຢູ່ເນາະ. ຖ້າດົນແລ້ວ ໄອ້ຈົວ? ໂອ້ ຮະ ຖ້າຕັ້ງແຕ່ 6 ໂມງ. ຄັກໆໆ ຂໍອະໄພໃຫ້ຈົວນ້ອຍເອີຍ. ພໍດີໄປຊ່ວຍໄອ້ມາເຫັບຕົກພຸ້ນຢູ່ ຫຼາຍບ່ອນໄປແຕ່ລະມື້. ໂອ້ຍ ຈົວນ້ອຍຖ້າພະອາຈານດົນແລ້ວເນາະ. ເຈົ້າບໍ່ໄລ່ບໍ່? ກຳລັງມາຮອດ. ດຽວເຮົາສວດຖ້າ ເຮົາສວດມົນ. ມື້ນີ້ສວດຄາຖາເງິນລ້ານ 30 ຈົບ. ມື້ນີ້ສວດພະຄາຖາເງິນລ້ານ 30 ຈົບ. ສວດພະຄາຖາເງິນລ້ານ 30 ຈົບໄດ້ມື້ນີ້ ຕັ້ງຈິດໃຫ້ຈົວ. ເອີຍ ເອົາໄມ້ຕົວໜຶ່ງອັນນັ້ນນ້ອຍ ເອົາໄມ້ຕົວໜຶ່ງໄປສຽບແທນຕົວນັ້ນນະ. ປ່ຽນເອົາຕົວໄມ້ຕົວນັ້ນ ສຽງຈຶ່ງດີ. ເອີ ພຸ້ນໆ ຂຶ້ນໄປເອົາໄອ້ຫົວໄມ້ມັນຢູ່ພຸ້ນພ້ອມ ຢູ່ເທິງຫັ້ນນະ ມາປ່ຽນຕົວນີ້. ຫົວໄມ້ມັນຢູ່ຂ້າງເທິງ. ເອີ ວັນນີ້ສວດ 30 ຈົບມື້ນີ້. ມີບໍ່ຫົວໄມ້? ຮະ? ມີບໍ່? ເອີ ໄດ້ລະ ສັນໄດ້ລະ ມັນສຽງດີລະ. ລໍຖ້າອອກຕົນຍາດໂຍມເຂົ້າມາຟັງສຽງສວດມົນ ສຽງໄລຟ໌ສົດ. ງານຫຼາຍຊ່ວງນີ້. ມື້ນີ້ກໍມາສວດມົນຢູ່ໂຮງຮຽນທິບພະຈັນ. ພໍດີວ່າທາງໂຍມພໍ່ສົມບູນ ໂຍມແມ່ຂັນກາບ ໄດ້ຕັ້ງກອງບຸນ 11 ກອງ 11 ກອງ ເພື່ອອຸທິດບຸນກຸສົນໃຫ້ເຈົ້າກຳນາຍເວນ ເທບໄທເທວາ ພະພູມເຈົ້າທີ່ ແລະກະຄົນທີ່ມີພະຄຸນ ເປັນຕົ້ນວ່າບິດາມານດາ ປູ່ຍ່າຕາຍາຍ ຜູ້ທີ່ລ່ວງລັບໄປແລ້ວ ເຂົາເຈົ້າກໍຊິໄດ້ມາຮັບເອົາຊຶ່ງບຸນຊຶ່ງກຸສົນ. ຜູ້ໃດມາຫາ ຜູ້ໃດຊິມາສວດມົນ ຫາບ່ອນພັກບ່ອນເຊົາເດີ ຫາບ່ອນນັ່ງບ່ອນນະ ຫາບ່ອນພັກບ່ອນເຊົາ ບ່ອນນັ່ງບ່ອນ ບາງຄົນກໍພໍດີແລ້ວກໍກຳລັງກິນເຂົ້າ ກຳລັງກິນເຂົ້າ ກຳລັງກິນນ້ຳ ນີ້ແຫຼະ ຈັກໜ້ອຍ ຈັກໜ້ອຍ. ກິນຫຼາຍ ນ້ຳແດງໃຫ້ກູເຕ້ຍ. ໂອ້ ເຫຼີ? ເຮົາເທັສສຽງໄມໄດ້ຢູ່ເນາະ. 30 ຈົບ 30 ຈົບກໍຖືວ່າຫຼາຍສົມຄວນໄດ໋. 30 ຈົບກໍປະມານ 30 ນາທີ ມື້ນີ້ຊິພາສວດມົນ. ພາອອກຕົນຍາດໂຍມໄດ້ສວດມົນ. ສວດມົນນັ່ງສະມາທິຈັກເລັກຈັກນ້ອຍ. ນັ່ງຕັ້ງກໍໄດ້ ງ່າຍໆ. ນັ່ງຕັ້ງກໍໄດ້. ສວດ 30 ຈົບເດີມື້ນີ້ ສວດເສັດຮຽບຮ້ອຍ. ມື້ອື່ນມີໃສ່ບາດເນາະ ແຈ້ງຂ່າວປ່າວເຕືອນອອກຕົນຍາດໂຍມ ຍາດຕິທຳ. ໂອ້ ໄອສຽງເນາະ. ຕຽມ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວ ປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອ ໂອປະນະຍິໂກ ປັດຈະຕັງ ເວລິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາ ສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະ ປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກ ໂຍ ອັນຊະລິກະລະນິໂຍ ອະນຸດຕະລັງ ປຸນຍະເຂຕັງ ໂລກັດສາຕິ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາ ພາປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະ ວິລະອິດທິໂຍ ພຸດທັດສະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ອະອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະ ພຸດທັດສະ ມານິມາມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ເມ ມິເຕ ພະໂຫຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະ ວິລະອິດທິໂຍ ພຸດທັດສະ ມານິມາມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ອະອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະ ວິລະອິດທິໂຍ ພຸດທັດສະ ມານິມາມະ ພຸດທັດສະ ສະວະໂຫມ ສຳປະຕິດສາມິ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມິເຕ ພະໂຫຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະ ວິລະນາສາ ວິລະອິດທິໂຍ ພຸດທັດສະ ມານິມາມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະ ວິລະອິດທິໂຍ ພຸດທັດສະ ມານິມາມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລະນະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິດທິໂຍ ພຸດທັດສະ ມານິມາມະ ພຸດທັດສະ ສະວະໂຫມ ສຳ ເພັງເພັງ ພາພາ ຫາຫາ ເລີເລີ ສາມປະຈິດສາມິນາ ທັນສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາ ວິລາທະເສ ວິລາທະສາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ສາມປະຈິດສາມິນາ ສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາອິງສາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຈິດສາມິນາ ສັງສີໂມ ພົມມາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທະເສ ວິລາທະສາ ວິລາອິຕິໂຍ ພຸດທະສະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຈິດສາມິນາ ສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທະສາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມ ນາ ສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທະເສ ວິລາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມປະຈິດສາມິນາ ສັງສີໂມ ພົມມາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາ ວິລາຫິງສາ ວິລາທະເສ ວິລາທະສາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ຫາຫາ ເລີເລີ ສາມປະຈິດສາມິນາ ສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາ ໂຄນາຍັງ ວິລາຫິງສາ ວິລາທະເສ ວິລາທະສາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ຫາຫາ ເລີເລີ ສາມປະຈິດສາມິນາ ສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ມະໂຫ ຕິ ພຸດທະມະຫາອຸນະໂມ ພຸດທາຍາ ວິລາທະໂຍ ວິລະໂຄນາຍັງ ວິລາຫິງສາ ວິລາທະສາ ວິລາອິຕິໂຍ ພຸດທະສະມານິມາມະ ພຸດທະສະສະວະໂຫ ສາມປະຕິສາມິ ເພັງເພັງ ພາພາ ຫາຫາ ເລີເລີ ສາມ ໂມ ໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ຕິ ພຸດທະມະອະອຸ ນະໂມ ພຸດທາຍາ ວິລະທະໂຍ ວິລະໂຄນະຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ປຸຣະສະ ສຳປະຕິດສາມິ ເພັງເພັງ ມາມາ ຫາຫາ ລືລື ສຳປະຕິດສາມິ ນາສັນສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະມະອະອຸ ນະໂມ ພຸດທາຍາ ວິລະທະໂຍ ວິລະໂຄນະຍັງ ວິລະຫິງສາ ວິລະອິດທິໂຍ ປຸຣະສະ ມາທິມາມະ ປຸຣະສະ ສະວະໂຫ ສຳປະຕິດສາມິ ເພັງເພັງ ມາມາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເຕ ພະໂຫຕິ ພຸດທະ ພຸດທາຍາ ວິລະທະໂຍ ວິລະໂຄນະຍັງ ວິລະຫິງສາ ວິລະສີ ວິລະທາສາ ວິລະອິດທິໂຍ ປຸຣະສະ ມານີມາມະ ປຸຣະສະ ສະວະໂຫ ສຳປະຕິດສາມິ ເພັງເພັງ ພາຫາຫາ ລືລື ອິຕິປິໂສ ວິເສເສ ອິ ອິເສເສ ວັດທະນາມິ ອິ ອິເມນະ ພຸດທະທັນໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ວັດທະນາມິ ອິ ອິເມນະ ພຸດທະທັງໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ວັດທະນາມິ ອິ ອິເມນະ ພຸດທະທັງໂສ ອິ ຕັງ ພຸດທະປີຕິ ຂ້າພະເຈົ້າລະລຶກເຖິງຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄູບາອາຈານ, ຈົ່ງມາດົນບັນດານໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ. ພຸດໂທ ທຳໂມ ສັງໂຄ, ພຸດໂທ ທຳໂມ ສັງໂຄ, ພຸດໂທ ທຳໂມ ສັງໂຄ, ພຸດໂທ ພຸດໂທ ພຸດໂທ. ລຳດັບຕໍ່ໄປ ເຮົາສະຫງົບຈິດສະຫງົບໃຈ ນັ່ງສະມາທິແຜ່ເມດຕາ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າລັກຮັກສາ ເທບໄທເທວາ ເຈົ້າພົບເຈົ້າພູມ ເຈົ້າດິນເຈົ້າດອນ ເຈົ້າຕອນເຈົ້ານາ ເຂດສະຖານທີ່ນີ້. ບຸນໃດກຸສົນໃດທີ່ເຮົາໄດ້ເຮັດ ໄດ້ທຳ ໄດ້ສ້າງ ໄດ້ສາ ໄດ້ກິນ ໄດ້ທານ ໄດ້ຮ່ວມອຸປໂມທະນາ ບໍ່ວ່າຈະເປັນຊາດນີ້ຊາດໃດໆກໍຕາມ, ເຮົາມານ້ອມຈິດນ້ອມໃຈ ແຜ່ເມດຕາ ສົ່ງບຸນສົ່ງກຸສົນ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າລັກຮັກສາ ເທບໄທເທວາ. ເພາະວ່າດົນໆເຮົາໄດ້ເຮັດບຸນໃຫຍ່ຄັ້ງໜຶ່ງ, ດົນໆເຮົາໄດ້ເຮັດບຸນນິມົນພໍ່ແມ່ຄູບາອາຈານ, ນິມົນຄູບາອາຈານໄດ້ແຕ່ລະງານ ແຕ່ລະງານກໍບໍ່ແມ່ນເລື່ອງງ່າຍໆ. ມື້ນີ້ກໍພິເສດເນາະ ກໍຄືໂຍມພໍ່ສົມບູນ ໂຍມແມ່ຂັນກາບ ເວົ້າງ່າຍໆກໍຄືບໍລິສັດທິບປະຈັນ ໂຮງຮຽນທິບປະຈັນ ໄດ້ຕັ້ງບຸນຕັ້ງກຸສົນ ຕັ້ງກອງບຸນ 11 ກອງ ເພື່ອອຸທິດບຸນກຸສົນໃຫ້ເຈົ້າຖິ່ນເຈົ້າຖານ ເທບໄທເທວາ ເຈົ້າພົບເຈົ້າພູມ ຍາດຕິພີ່ນ້ອງ ປູ່ຍ່າຕາຍາຍ ຄົນທີ່ລ່ວງລັບໄປແລ້ວ ໃຫ້ເຂົາມາຮອດ ມາເຖິງ ມາຈົມຮັບຈອບເອົາ ຊຶ່ງບຸນຊຶ່ງກຸສົນທີ່ໄດ້ເຮັດໄດ້ທຳ. ຂຶ້ນຊື່ວ່າບຸນ ຂຶ້ນຊື່ວ່າກຸສົນນີ້ແມ່ອອກ ອາດຈະບໍ່ມີຂາຍ ແຕ່ຕ້ອງລົງມືເຮັດ ລົງມືທຳ. ກ່ອນຊິໄດ້ບຸນ ກ່ອນຊິໄດ້ກຸສົນນີ້ ໂອ້ຍ ອົດຫຼັບອົດນອນ ອົດຕາຫຼັບຂັບຕານອນ ເຫື່ອໄຫຼໄຄຍ້ອຍ ຕຽມງົງຕຽມງານ ຢ່າງຂອງແມ່ຂັນກາບ ລາວຕຽມງານນີ້ເປັນອາທິດ ເປັນອາທິດ ໂອ້ ຊິເຮັດອາຫານຫຍັງນໍ ສູ່ຜູ້ມາ ຜູ້ໄປຜູ້ມາ ຊິຈັດຈັ່ງໃດນໍ ຊິໄດ້ເປັນບຸນເປັນກຸສົນ. ໂຊກດີມີອາຈານບົວໄລ ອາຈານບຸນຫຼາຍ ແລະ ລູກໂຍມລູກເນນ ແລະກໍອອກຕົນຍາດໂຍມມາຊ່ວຍກັນຈັດສະຖານທົ່ງສະຖານທີ່ງາມ. ເຈົ້າຖິ່ນເຈົ້າຖານ ເຈົ້າຮັກສາ ເທບໄທເທວາເຫັນຢ່າງນີ້ ໂອ້ ເປັນຕາບຸນເປັນຕາກຸສົນ ເທວະດາເພິ່ນມາຮັບບຸນຮັບກຸສົນເອົາ. ເພິ່ນມາຮັບບຸນຮັບກຸສົນ ໂດຍຜົນບຸນໂດຍຜົນກຸສົນນີ້ກໍໄປຄ້ຳໄປຊູໄປອຸດໄປໜູນ ໃຫ້ທຸລະກິດການເງິນການງານຂອງເຈົ້າພາບເຈົ້າສັດທາຈະເລີນຮຸ່ງເຮືອງ. ສະໄໝກ່ອນຍັງມີເສດຖີມັກເຮັດບຸນເຮັດກຸສົນແມ່ອອກ. ເສດຖີນີ້ມັກເຮັດບຸນ ໄດ້ເງິນມາ ສົມມຸດວ່າໄດ້ 100 ລ້ານ ແບ່ງທຳບຸນທຳທານ 10 ລ້ານ ຫຼື 5 ລ້ານ ເຮັດອຸທິດບຸນກຸສົນໃຫ້ເຈົ້າກຳນາຍເວນ ອຸທິດບຸນກຸສົນໃຫ້ຜູ້ລ່ວງລັບໄປແລ້ວ ອຸທິດບຸນກຸສົນໃຫ້ເທວະດາ. ໃນເມື່ອເທວະດາກໍໄດ້ຮັບ ເທວະດາກໍອຳນວຍອວຍພອນໃຫ້ວ່າ ຂໍໃຫ້ທຸລະກິດເຈົ້າຈະເລີນ ຈະເລີນຂຶ້ນເລື້ອຍໆເດີ ຂໍໃຫ້ທຸລະກິດຂຶ້ນເຮັງໆ ປັງໆ ໂຍໆ ຍິ່ງໆ ຢ່າຕິດຢ່າຂັດ ຫາເງິນກໍຂໍໃຫ້ຫາໄດ້ງ່າຍໆ ຄ້າຂາຍກໍຂໍໃຫ້ລາບລື່ນລາບໄຫຼ ລູກນ້ອງກໍຂໍໃຫ້ເຊື່ອຟັງຄວາມ ສຸຂະພາບກໍຂໍໃຫ້ແຂງແຮງ. ເທວະດາເພິ່ນ 16 ຊັ້ນຟ້າ 15 ຊັ້ນດິນ ພະຍາອິນ ພະຍາພົມ ພະຍາຍົມມະລາດ ເພິ່ນມາອວຍພອນໃຫ້. ກໍຄືເຮົານີ້ລະ ສົມມຸດວ່າຖ້າເຮົາໄປເຮັດບຸນເຮັດທານ ຊ່ວຍເຫຼືອຄົນຕົກທຸກໄດ້ຍາກ ເຂົາກໍອວຍພອນໃຫ້ລະ ເດີ ໃຫ້ເຈົ້າຢູ່ເຖົ້າຢູ່ແກ່ເດີ ໃຫ້ຫາເງິນໂຍໆ ຍິ່ງໆ ໃຫ້ຢູ່ຊຸ່ມກິນເຢັນນີ້ ເຂົາເຈົ້າກໍອວຍພອນແນວນີ້ນະ. ອຸປະມາສັນໃດກໍສັນນັ້ນ ເທວະດາກໍຄືກັນ ເຂົາກໍອວຍພອນໃຫ້ເຮົາ. ກໍຄືກັບໂຍມແມ່ຂັນກ້າ ພໍ່ສົມບູນນີ້ ຕັ້ງກອງບຸນຂຶ້ນ ເຂົາເຈົ້າກໍອວຍພອນໃຫ້ລະ ເອົາເດີ ຂໍໃຫ້ທຸລະກິດໂຍໆ ຍິ່ງໆ ຂຶ້ນໄປເດີ ປີໜ້ານີ້ໃຫ້ມີຄົນມາຮຽນໜັງສືຢູ່ໂຮງຮຽນທິບພະຈັນນີ້ເປັນພັນຄົນຂຶ້ນໄປເດີ. ເທວະດາເພິ່ນກໍອວຍພອນໃຫ້ ເຮັດທຸລະກິດກໍຂໍໃຫ້ຈະເລີນຈະເລີນ ນີ້. ຢ່າງເມື່ອຄືນນີ້ ແມ່ຂັນກາບ ຈຸພະອາຈານມາ ບອກວ່າ ເອົ້າ ລູກພະຈົກເບິ່ງດູອັນນີ້ ວ່າຊັ້ນ. ໂຍມແມ່ຈົກເທື່ອໜຶ່ງ ບອກວ່າ ເອົາເດີ ກອງບຸນກອງອັນໜຶ່ງ ກອງທີໜຶ່ງນີ້ ຊິຕົກໃຜ ວ່າ. ແມ່ຂັນກາບເຮັດບຸນຫາຄົນທີ່ລ່ວງລັບໄປແລ້ວ ກໍຄືໂຍມແມ່ບໍ ປະມານນີ້ແຫຼະ ແລ້ວກໍອະທິຖານ ວ່າຊັ້ນ. ສາທຸ ກອງບຸນນີ້ ເຮັດອຸທິດບຸນກຸສົນຫາຄົນທີ່ມີພະຄຸນຂອງຂ້າພະເຈົ້ານີ້ ຊິໃຫ້ວັດໃດ ວ່າຊັ້ນ. ອະທິຖານ ຍົກສະເກົ້າເທົ້າໃສ່ຫົວ ອະທິຖານ ປຶບ ຈົກຂຶ້ນມາ ເຂົາເລັງ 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 ຈັບໄດ້ວັດປ່າບຸນນະລິນ ປະໂທ ເທວະດາເພິ່ນຍູ້ໃສ່ ເພິ່ນສຸກໃສ່. ບັດນີ້ພໍຫຼັງຈາກທີ່ແມ່ກາບກໍບອກແລ້ວ ອະທິຖານຢູ່ໃນໃຈ ແປັບໜຶ່ງປະມານ 10 ນາທີນີ້ ລາວກໍຮູ້ແລ້ວວ່າ ກອງໜຶ່ງນີ້ຖວາຍໃຫ້ວັດປ່າບຸນນະລິນ. ລາວບໍ່ໝັ້ນໃຈອີກ ບັດນີ້ລາວເອົາມາອີກ. ເອົ້າ ກອງບຸນນີ້ຫາກວ່າເທບໄທເທວາ ສິ່ງສັກສິດ ຫຼືວ່າບິດາມານດາຜູ້ລ່ວງລັບໄປແລ້ວ ໄດ້ຢາກໃຫ້ໄປວັດໃດນີ້ ຂໍໃຫ້ອາຈານລິນຈັບເບິ່ງດູ. ພະອາຈານກໍເຫັນລາວຍື່ນມາ ກໍນຶກວ່າຊິໃຫ້ຈັບຫຍັງ ອະທິຖານແລ້ວບັດນີ້ ສາທຸ ພະພຸດທະເຈົ້າ ພະທຳ ພະສົງ ພໍ່ແມ່ຄູບາອາຈານ ສັກມາ 16 ຊັ້ນຟ້າ 15 ຊັ້ນດິນ ພະຍາອິນ ພະຍາພົມ ເທບໄທເທວາ ອະທິຖານແລ້ວ. ອັນນີ້ກໍຢ້ານບໍ່ໄດ້ນຳເຂົາເນາະ ບໍ່ແມ່ນໂລບໃດ໋ແມ່ອອກເອີຍ. ອະທິຖານແລ້ວ ເບິ່ງເດີ ບຸນກຸສົນ ຄຸນງາມຄວາມດີ ລອງເບິ່ງດູ. ພະອາຈານກໍຈັບໄດ້ ໄດ້ວັດປ່າບຸນນະລິນອີກ ປະໂທ ຊຶ່ງເຂົາເອີ້ນວ່າຈັ່ງໃດ ຂໍ້ຄວາມນັ້ນນະ ມີ 12 ຂໍ້ຄວາມ ມີຢູ່ 12 ກໍ ແຕ່ປະເອີນຈັບໄດ້ວັດເຈົ້າຂອງ. ພະອາຈານວ່າ ປະໂທ ບັງເອີນແທ້ ບັງເອີນຂະໜາດ ຈັບໄດ້ວັດປ່າບຸນນະລິນ. ບັດນີ້ພໍ່ວົງກໍເລີຍວ່າ ເອົາ ເບິ່ງດູອາຈານ. ພໍຜ່ານໄປປະມານຊົ່ວໂມງໜຶ່ງນີ້ລະ ພໍ່ວົງກໍມາຮອດ ແມ່ແຕມາຮອດ. ເພິ່ນຢາກໄດ້ພະພຸດທະຮູບໃດບັດນີ້ ລູກພະ ລູກພະ ພະພຸດທະຮູບມັນໃຫ້ບູຊາເທົ່າໃດວ່າຊັ້ນ ແລ້ວແຕ່ສັດທາເດີວ່າຊັ້ນ ແລ້ວແຕ່ສັດທາຢາກໄດ້ບູຊາເທົ່າໃດກໍບູຊາ ແຕ່ຖ້າພາສາບ້ານເຮົາເອີ້ນວ່າ ແລ້ວແຕ່ຈິດສັດທາ ເພາະວ່າເຮົາເປັນພະເປັນເຈົ້າເດ້ ເຮົາເວົ້າບໍ່ໄດ້ໃດ ກໍເລີຍບອກວ່າ ພະພຸດທະຮູບອົງນ້ອຍ ເອົາມາແຕ່ໂຮງງານ ກັບ 15,000 ອົງໃຫຍ່ນີ້ 35,000 38,000 ບາດນີ້ໂຍມພໍ່ກໍ ເອົາ ໃຫ້ພໍ່ເອົາໄປເຮັງໆ ລວຍໆ ປັງໆ ຄ້າໄດ້ຂາຍໝານ ກໍຈະເອົາມາປັດຈຸປັດໄຈມາໂຮມອີກ ແຕ່ມື້ນີ້ຖວາຍສ່ຳນີ້ກ່ອນເດີ. ບາດນີ້ອະທິຖານແລ້ວ ເພິ່ນກໍເລີຍອະທິຖານບາດນີ້ ສາທຸ ພະອາຈານກໍເລີຍບອກວ່າ ເອົ້າ ພະພຸດທະຮູບນີ້ ຖ້າໂຍມພໍ່ຈົກໄດ້ວັດປ່າບຸນນະລິນນີ້ ຊິມອບໃຫ້ຟຣີໆລະ ໃຫ້ເປັນຂອງຂວັນປີໃໝ່. ເອົ້າ ເພິ່ນກໍຢາກໄດ້ແຫຼະເນາະ ບາດນີ້ເພິ່ນກໍຈົກ ຍອກໆໆໆໆ ສະຫຼັ້ນຫັ້ນນະ ຈົກຕົກວັດປ່າດົງຕາ ບໍ່ໄດ້ຊ້ຳ. ໃຫ້ໂອກາດອີກບາດນີ້ ເອົ້າ ເອົ້າ ຈົກອີກລອບສອງ ຈົກລອບສອງ ຕົກວັດໂນນຂີ້ເຫຼັກ ວັດອາຈານເສີຍ ເພິ່ນວ່າຄືຊິບໍ່ໄດ້ແລ້ວລະ ເອົາລອບສາມ ລອບສຸດທ້າຍ ຕົກວັດປ່າດົງຕາອີກ ບໍ່ແມ່ນ ຕົກວັດພະບາດດ່ານສູງ ອ້ອມຂ້າງອ້ອມແອວ ເລີຍບໍ່ໄດ້ຊ້ຳ. ບາດນີ້ແມ່ແຕກໍຢາກໄດ້ເບິ່ງນູ ບາລະມີເຈົ້າບໍ່ຮອດບໍ່ ຂ້ອຍຊິຈົກເອງເບິ່ງ ບາງທີອາຈານເພິ່ນຊິໃຫ້ໂຍມແມ່ບໍ່. ເພິ່ນກໍມາຈົກແລ້ວບາດນີ້ ອະທິຖານບາດນີ້ ຈົກ ເພິ່ນກໍຈົກຂຶ້ນມາ ເປີດເບິ່ງເຈ້ຍກະດາດ ຕົກວັດວັງສາງ ບໍ່ໄດ້ຊ້ຳ. ເຮັດໄປເຮັດມາ ແມ່ກາບກໍເລີຍວ່າ ໂອ້ ເບິ່ງນູບາດນີ້ ໂຍມແມ່ຊິຈົກເບິ່ງນູ ວ່າກອງແລກນີ້ຊິໃຫ້ວັດປ່າບຸນນະລິນ ລອບທີສາມນີ້ ຖ້າວ່າຍັງຖືກວັດປ່າບຸນນະລິນນີ້ ແມ່ນງຶດລະ. ພະອາຈານກໍເລີຍອະທິຖານໄດ໋ບາດນີ້ ພະອາຈານກໍເລີຍວ່າອະທິຖານ ສາທຸ ພະພຸດທະເຈົ້າ ພະທຳມະເຈົ້າ ອະທິຖານຄືເກົ່ານັ້ນລະ. ກໍເລີຍວ່າ ແມ່ກາບເພິ່ນກໍຈົກແລ້ວ ບາດນີ້ຈົກຂຶ້ນມາ ແຄບຂຶ້ນມາ ແຄບຂຶ້ນມາ ຕົກວັດປ່າບຸນນະລິນອີກຄືເກົ່າ ສາມລອບ. ສະແດງວ່າແມ່ໃຫຍ່ທີ່ມາຮັບບຸນຮັບກຸສົນນີ້ ຢາກໃຫ້ວັດປ່າບຸນນະລິນ ອັດສະຈັນບໍ່ແມ່ອອກ 12 ອັນນະ ຈົກບາດໃດກໍແມ່ນວັດປ່າບຸນນະລິນຄືເກົ່າ. ເທວະດາເພິ່ນຍູ້ໃສ່. ຢ່າງມື້ນີ້ນີ້ ເຮົາໄດ້ມາສວດມົນຢູ່ນີ້ນະ ຖືວ່າເປັນສິລິມົງຄົນ. ຜູ້ໃດໄດ້ສວດຄາຖາເງິນລ້ານເມື່ອກີ້ນີ້ ຖືວ່າເປັນສິລິມົງຄົນນະ. ເພາະສະນັ້ນແລ້ວ ມື້ນີ້ກໍອະນຸໂມທະນາບຸນ. ມື້ອື່ນຢ່າລືມເດີ ຜູ້ທີ່ເບິ່ງໄລຟ໌ສົດເນາະ ຕອນນີ້ກໍເກືອບ 1,000 ຄົນແລ້ວນີ້ ຊິໄດ້ມາໃສ່ບາດໄດ໋ເນາະ ເຮຍຄູນເນາະ. ມື້ນີ້ມາຊ້າໜ້ອຍໜຶ່ງ ເພາະວ່າໄປຊ່ວຍເຫຼືອຄອບຄົວ ເຫັນເຂົາເຈົ້າໂທມາທັງຮ້ອງທັງໄຫ້ວ່າ ມາຊ່ອຍແດ່ອາຈານເອີຍ ກໍເລີຍຊ່ອຍໄປ. ບໍລິສັດໂພສີຮຸ່ງເຮືອງ ແມ່ອອກຄຳພວງ ຊ່ອຍໄປ 20 ລ້ານ. ເຂົາດີໃຈວ່າ ໂອ້ ໄດ້ຫຼັງຄາຫຼັງໃໝ່ແລ້ວອາຈານເອີຍ ຢາກໃຫ້ຄົນມາຊ່ວຍ. ແຕ່ອາຈານມາຊ່ອຍຂ້ານ້ອຍກໍບໍ່ຄິດບໍ່ຝັນວ່າອາຈານຊິມາຊ່ອຍ ກໍເລີຍມອບໄປໃຫ້ສາມສີ່ຄອບຄົວ ຫ້າຫົກຄອບຄົວນັ້ນ ແຕ່ຄອບຄົວໜຶ່ງໄດ້ຫຼາຍ ຄອບຄົວທີ່ຕິດຕໍ່ມາໄດ້ຫຼາຍ. ເພາະສະນັ້ນແລ້ວ ມື້ນີ້ກໍສາທຸບຸນນຳກັນເດີ ກັບບໍລິສັດທິບພະຈັນທີ່ໄດ້ຕັ້ງກອງບຸນຂຶ້ນນີ້ ເປັນຕົ້ນວ່າໂຍມພໍ່ສົມບູນ ໂຍມແມ່ຄຳກາບເນາະ ອະນຸໂມທະນາສາທຸບຸນ. ເອົາ ແຜ່ເມດຕາພ້ອມກັນເດີ. ສັບເພສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. ກະຕັງ ປຸນຍັງ ພະລັງ ໄມຫັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ສາທຸ. ເອົາ ບັດນີ້ຊິແຈກເງິນເຮັງບັດນີ້ນະ. ແຈ້ງເງິນເຮັງ. ເອົາ ນັບຕັ້ງແຕ່ອ້າຍຈົວນີ້ຂຶ້ນມາ ຜູ້ທີ່ມາຢູ່ນີ້ແມ່ນໄດ້ໝົດສຸຄົນ ແຈກໃບ 50 ພັນໃດ໋. ຜູ້ໃດມາກ່ອນແລ້ວຜູ້ນັ້ນໄດ້ໃດ໋. ເຈົ້າຂອງກໍມາເອົາເດີ ຢາກເຮັງຢາກລວຍ ສູດໃຫ້ຢ່າງດີແລ້ວນີ້. ເອົາ ໃຫ້ເຮັງໃຫ້ລວຍໃຫ້ປັງໄດ້ ເອົາໄປແລ້ວ. ໂອ້ ເອົາ ເຈົ້າປຽກ ໃຫ້ມາຢູ່ທາງພີ້ແມ່ເຮີ້ຍ. ບໍ່ ເອົາ ຢູ່ທາງໃດ? ເອົາ ເຮົາໄປລຽງແຖວມາແຕ່ພຸ້ນໄປ. ເຈົ້າປຽກ ເຈົ້າປຽກຢືນນີ້ ເຈົ້າໄຫວ້ຫຼັງໄປພຸ້ນ. ທັກສິນໄປຢູ່ທາງພຸ້ນ ທັກສິນ. ນີ້ ເອົາ ແມ່ອອກກໍລຸກມາເອົາໄດ໋ ຜູ້ໃດຢາກໄດ້ໃຫ້ ເອົາ ເງິນເຮັງ ເອົາ ປຽກ ເອົາ ເກັບເອົາໄວ້ຊື້ຂະໜົມເດີ. ຢ່າໄປຄືເຢຄູນໃດ໋. ສາທຸ ເອົາ ມາໃດ ຜູ້ໃດມາກ່ອນຜູ້ນັ້ນໄດ້ໃດ໋. ແຈກຜູ້ 50 ພັນ 50 ພັນ. ອ້າວ ສາທຸ ສາທຸ. ໂອ້ ນາຍຈົວນັ່ງບ່ອນ ລົດກຳລັງມາແລ້ວ. ເອົາ ມາເອົາເດີ ມາເອົາເດີ ແຕ່ລະຄົນເດີ ເອົາເງິນເຮັງ. ສາທຸ ຄ້ຳຄູນ ລ່ຳລວຍ ລ່ຳລວຍໄດ໋. ສາທຸ. ຢ່າລືມນະ ເລກທ້າຍໃຜເລກທ້າຍມັນໄດ໋. ສາທຸ. ສາທຸ. ເອົາ ເອົາເງິນຕື້ບໍ່? ສາທຸ. ເອົາ ເຮຍຄູນບໍ່? ເອົາບໍ່? ເອົາໝົດສຸອັນ ເຮຍຄູນນີ້. ສາທຸ. ເອົາ ນີ້ ເອົາ ໃຫ້ເຮັງໃຫ້ລວຍປັງໆ ເບິ່ງເລກທ້າຍເດີ. ເພິ່ນວ່າເອົາໃຫ້ ສາທຸ. ປາໂຕ້ ຕໍ່ມາຫຼາຍຄົນໃດ໋. ອ້າວ ສາທຸ ໃຫ້ເຮັງໃຫ້ລວຍເດີ. ສາທຸ. ເອົາ ໃຫ້ເຮັງໃຫ້ລວຍປັງໆ ສາທຸ ສາທຸ ເຮັງໆປັງໆເດີ. ສາທຸ. ຢືນມາເລີຍ ຢືນມາເລີຍ. ຢືນມາເລີຍ. ສາທຸ ຢືນເລີຍ. ສາທຸ. ໂອ້ ພໍຢູ່ມື້ນີ້ນະ ຕຽມມາ 30 ລ້ານຜູ້ໃດ ເອົາມາແຈກ ເອົາມາແຈກໂດຍສະເພາະນີ້. ສາທຸ. ຮະ? ເອົາ ກໍເອົາໄວ້ແຈກມື້ອື່ນແດ່ຕິ. ສາທຸ. ສາທຸນະ. ກະເປົາເລີຍເພິ່ນວ່າ. ເອົາ ສາທຸ. ຮະ? ເອົາ ພິເສດໃຫ້ ເອົາ ສີ່ຜູ້ໃດ ແມ່ເພັດນະ ພິເສດໃຫ້ໃດ. ບໍ່ ແມ່ນັບກ່ອນວ່າບໍ່ແມ່ນສີ່ ແມ່ເກົ່າໃໝ່. ບໍ່ ຈັກໃບ? ສີ່ພຸ້ນນະ. ໂອ້ ເອົາ ພຽງ ເອົາ ໃບນີ້ ລອງເບິ່ງດູ ລົງທ້າຍດ້ວຍຫຍັງຂອງແມ່ໃຫຍ່ຄຳພວງນີ້? ໃບທ້າຍມັນຫຍັງລະ? 71 71 71. ໂອ້ ມັນອອກໄປແລ້ວເນາະ ຂອງເຈົ້າເນາະ ສາພຸ້ນເນາະ. ຄືບໍ່ໃຫ້ຕອນນັ້ນເນາະ? ຈັກແຫຼະ ອາຈານຄືບໍ່ໃຫ້ຕອນນັ້ນບໍ? ເຫຼືອໃຈອະ. ໂຊກໃຜໝານມັນເດີ. ເອົາ ຢືນຂຶ້ນເລີຍ ຢືນຂຶ້ນເລີຍ ຈັ່ງໄວ. ໂອ້ ສາທຸ. ປະໂທ ຕໍ່ເປັນສາຍແລ້ວໄດ໋. ສົມເພິ່ນວ່າເປັນພະ ມີແຕ່ໃຫ້ ສາທຸ. ມາ ກໍມີແຕ່ໃຫ້. ໂອ້ຍ ຖ້າບໍ່ພໍລະ ຢືມເງິນເຮຍຄູນອີກແລ້ວບາດນີ້. ຢືມກໍໄດ້ ບໍ່ ແລ້ວກໍວ່າຢືມ 10 ລ້ານ ແທນ 11 ລ້ານ. ອ້າວ ສາທຸ. ໂອ້ ຫຼາຍຄົນຢູ່ດອຍເນາະ. ຜູ້ໃດທັນລະຜູ້ນັ້ນໄດ້ເດີ. ປະໂທ ຕໍ່ເປັນລູກເປັນຫຼານເອົາແທ້ອັນນີ້. ໂອ້ ອ້າວ ແໝ ເງິນເຮັງໄດ໋ນີ້ນະ. ສາທຸ. ໂອ້ ມາ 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 ມາຕໍ່ ຕໍ່ເອົາເລີຍ. ໂອ້ ບັດຕອນແຈ້ງເງິນຄືວ່າຫຼາຍແທ້ ຕອນສວດມົນໄປທາງໃດໝົດໂອ້ຍ. ເອົາ ໃຫຍ່ຂຶ້ນມາໄດ້ຜົວຝຣັ່ງເດີຫຼ້າເດີ. ຈັບເອົາ. ໂອເຄ ໄປ ຄົນຕໍ່ມາ. ຍ່າງມາ ຍ່າງມາ. ໂອ້ ສາທຸ. ຜູ້ລະໃບ. ມາ ຢືນຂຶ້ນ ຢືນຂຶ້ນ ງ່າຍໆ. ນັ່ງແລ້ວມັນຊ້າ. ໂອ້ ພໍຢູ່ເວີຍ. ສາທຸ. ເອົາ ຮະ? ໂອ້ ເງິນເຮັງ ຂະໜາດຢູ່ເຮືອນຄົວຍັງມາໄດ້ ມາໄດ້ ເຮືອນຄົວກໍໄດ້. ລ້າງຖ້ວຍກໍປະກ້ອນຖ້ວຍ. ລະວັງເດ້ພວກທອດປານະ ບໍ່ແມ່ນວ່າທອດປາແລ່ນມາໄຟໄໝ້ໝໍ້ບໍ່ໄດ້ເວີຍ. ກຳລັງເອົາຂຶ້ນໂຕະພໍດີວ່າຊັ້ນ. ສາທຸ. ໂອ້ ພໍເສີຍໃດ. ຖ້າແມ່ນຜູ້ໃດມາຕໍ່ແຖວບໍ່ໄດ້ ຖືວ່າໄດ້ໄປເຮັດບຸນມາໃໝ່ເດີ ສຸເຈົ້າເດີ. ເພາະວ່າຜູ້ອື່ນໄດ້ເໝິດ ເຈົ້າຂອງບໍ່ໄດ້ ແມ່ນໄດ້ໄປເຮັດບຸນມາໃໝ່ແລ້ວ. ແນ່ ໂອ້ ສາທຸ ຂໍໃຫ້ພໍແດ່ເດີ. ເງິນກໍຢາກເໝິດ ຄົນກໍຢາກເໝິດລະບັດນີ້. ເອົ້າ ລຸ້ນນຳກັນວ່າຜູ້ໃດຊິບໍ່ໄດ້ ຜູ້ໃດຊິໄດ້. ປາໂຕ ແມ່ເພັດ ຢືມສອງໃບໜຶ່ງແມ່ເພັດ. ອູ້ ຖ້າແມ່ເພັດບໍ່ໃຫ້ແມ່ເພັດສີ່ໃບ ອັນພໍດີເປະ. ມາຢືມກ່ອນສອງໃບ. ເໝິດ. ນີ້ໆໆໆ ເອົາ ເອົາ ຜູ້ໃບເໝິດ ເອົາໃບລະແສນຊະ. ເອົາ ເອົາ ພໍດີເປະ. ເອົາ ໄປ ເຮົາກຳລັງກັບບາດນີ້. ໂອ້ ມື້ອື່ນມາໃສ່ບາດທຳບຸນເດີ. ເອົາ ມື້ອື່ນມາໃສ່ບາດທຳບຸນເດີ ອອກຕົນຍາດໂຍມທາງໄລສົດເນາະ. ມື້ອື່ນມາໃສ່ບາດທຳບຸນຢູ່ບໍລິສັດທິບພະຈັນ ມີການໃສ່ບາດທຳບຸນ. ໂອ້ ອອກຕົນຍາດໂຍມມາຮ່ວມ ມາຟັງເທດຟັງທຳ 1000 ກວ່າຄົນພຸ້ນນະ. ຕາຍ ນີ້ໆໆ ສາທຸ ສາທຸ ອະນຸໂມທະນາບຸນ ໂຊກດີລ່ຳລວຍ. ມື້ນີ້ກໍໄປຊ່ອຍເຫຼືອ ອີຫຍັງລະ ໄປຊ່ອຍເຫຼືອໝາກເຫັບຕົກ. ນີ້ກໍໄດ້ໄປຊ່ອຍເຫຼືອ ນີ້ໆໆ ກໍໄປຫຼາຍຄົນເນາະ. ເອົາ ພະອາຈານ ອະນຸໂມທະນາບຸນເດີ ນີ້ໆ ມຶງ ໂອ້ ແຈ້ງ ຂໍໂອກາດຖືເປັນການແຈ້ງຂ່າວ ປ່າວບຸນ ເຈົ້າພາບເຈົ້າສັດທາເນາະ. ຄົນຕອນນີ້ເບິ່ງຢູ່ 1,200 ຄົນເບິ່ງຢູ່ 1,200 ໄດ໋ ເຮຍຄູນເອີຍ. ເອົາ ເຮຍຄູນມາທັກທາຍເບິ່ງດູ ມາປ່າວຂ່າວໃຫ້ເຂົາມາທຳບຸນນີ້. ເອົາ ນີ້ໆໆ ເອົາດີໆ ໄດ໋. ເອົາ ນີ້ໆໆ ໄມນີ້ໆໆ. ຂ້ານ້ອຍເວົ້າຫວາ? ເວົ້າວ່າຈັ່ງໃດ? ເວົ້າຈັ່ງໃດກະຈັ່ງໃຫ້ເຂົາມາໃສ່ບາດມື້ອື່ນນະ. ໂອ້ ເອົາເບິ່ງກ້ອງພີ້ຕິ. ອາໂຫຼ ແມ່ນໄມ ບໍ່ແມ່ນໄມຕົກແລ້ວບໍ່? ຍັງຢູ່ຕິ. ສະບາຍດີເນາະ. ໂອ້ ໂອ້ ຂ້ອຍວ່າໄມຕົກ. ນັ້ນລະ ມາເຫີມາເຫີມ ໃສ່ ນີ້ຫວາ? ໃສ່ນີ້ລະຫວາ? ຕິດໄວ້ເລີຍ. ເດີ ສະບາຍດີ ສາຍບຸນຍາດຕິທຳເຮຍຄູນເດີ ມື້ອື່ນເດີ ມາໃສ່ບາດຢູ່ ອັນນ່າ ໂຮງຮຽນທິບພະຈັນເດີ. ມື້ອື່ນເດີ ເຮຍຄູນປ່າວເຕືອນເດີ ມີພະລິນແດ່ ເພິ່ນມາ ອັນນ່າ ມື້ອື່ນແຕ່ເຊົ້າ ມີຫຍັງກະຢ່າ ຂໍເຊີນຍາດໂຍມມາ ເອົາບຸນເອົາກຸສົນນຳກັນເດີ ເຮຍຄູນປ່າວເຕືອນເດີນີ້ເດີ ຜູ້ໃດເຮັດຜູ້ນັ້ນໄດ້ເດີບຸນເດີ. ເນຍ ຕັດໃໝ່ດູ ຄັນວ່າມັນບໍ່ໄດ້ ໂຕນີ້ເວົ້າໃໝ່ນະ ບໍ່ເອົາ ບໍ່ຟ້າວເອົາອອກເດີ ຟ້າວເອົາເດີ. ໄລສົດ ແມ່ນຫວາ? ໄລສົດວ່າຫັ້ນ. ໂອ້ຍ ຕາຍລະ ໂອ້ຍ ອັນຂ້ອຍລະເມື່ອຍນະ ບໍ່ອອກສອນເພັດນີ້ ເວົ້າໃຫ້ແຕ່ຂ້ອຍເຖົ້ານີ້ນະ. ເຈົ້າເຊົາເວົ້າອັນໃໝ່ໄດ້ບໍ່ ພໍ່ສອນເພັດ? ໂອ້ ເຈົ້າຢ່າສູ່ເຖົ້າເດີ. ເດີ ເປັນຫຍັງກະຢ່າເດີ ມື້ອື່ນຢ່າສູ່ລືມຢ່າພາດ ມາເອົາບຸນນຳກັນເດີ ມາໃສ່ບາດນຳພະອາຈານລິນແດ່ ພະອາຈານດັງໆມາໝົດເນາະ. ຂໍໃຫ້ສາຍບຸນທັງຫຼາຍນະ ຜູ້ໃດຢູ່ໃກ້ຢູ່ໄກກໍຂໍວານມາ ເອົາບຸນເອົາກຸສົນນຳກັນ ຂໍໃຫ້ມີໂຊກມີລາບ. ມື້ນີ້ກະເຮຍຄູນກັບພະອາຈານລິນກະ ກະມາໄປຊ່ອຍໝາກເຫັບ. ໂອ້ ແມ່ອອກຄຳພວງພ້ອມໄດ໋ມື້ນີ້ນະ. ພໍດີບຸກໄປຈົນບໍ່ເວົ້າເລີຍ ມືດຄ່ຳດຳຫົວເນາະ ຂ້ານ້ອຍເນາະ. ເປັນຈັ່ງໃດ ເລົ່າໃຫ້ຟັງເບິ່ງດູ ເປັນຈັ່ງໃດຫະ? ໂອ້ ໄປຫາເຂົາເຈົ້າ ເຂົາເຈົ້າຈົນໄຫ້ເນາະ. ເຂົາເຈົ້າຈົນໄຫ້ເນາະ ເຫັນພະອາຈານລິນຄັ້ງແລກວ່າຊັ້ນ ເພິ່ນວ່າ ບໍ່ເຄີຍຮູ້ເຄີຍເຫັນວ່າຊິເຫັນເພິ່ນ ຜູ້ອັນນ່າ ໂທຫາພະອາຈານຫັ້ນນະ. ຂ້ານ້ອຍຍັງຖາມວ່າ ມື້ຄືນນີ້ຝັນເຫັນພະອາຈານລິນບໍ່ ວ່າຊັ້ນ. ໂອ້ຍ ເວົ້າໄປເລີຍ ເວົ້າໄປເລີຍ ມັນ ເຂົາເຈົ້າວ່າ ໂອ້ ຝັນເຫັນວ່າໄດ້ກິນໝາກແອັບເປິ້ນ ວ່າຊັ້ນ ເພິ່ນວ່າ. ໂທ້ ຄັນວ່າໄດ້ກິນໝາກແອັບເປິ້ນນີ້ ແປວ່າເຈົ້ານີ້ຝັນດີເນາະ ຂ້ານ້ອຍເນາະ ວ່າຊັ້ນເດ. ແລ້ວຂ້ອຍກໍຍັງຖາມວ່າ ເຈົ້າຝັນເຫັນແມ່ອອກຜູ້ໜຶ່ງບໍ່ ຂາວໆງາມໆບໍ່? ໂອ້ ຝັນ ວ່າຊັ້ນ ຝັນວ່າເຫັນແມ່ອອກຜູ້ນັ້ນເອົາບັກແອັບເປິ້ນໃຫ້ກິນ ວ່າຊັ້ນ. ຕັ້ງແທ້ໆລະແມ່ນແມ່ອອກຄຳພວງ ໄປຫາເຂົາເຈົ້າເນາະ ຂ້ານ້ອຍເນາະ. ແມ່ອອກຄຳພວງນີ້ແມ່ນ ໂອ້ ສຸດຍອດເລີຍ. ແຕ່ຂະໜາດເຮຍຄູນຫາກະເຫັນ ຫາກະຮູ້ ສຸດເລີຍ ບໍ່ມີຜູ້ໃດທໍ່ອີກ. ລວຍ ນ້ຳໃຈດີ ງາມ ໃຈກໍດີ ສາທຸນຳເດີ ສາທຸ. ໄດ້ຜົວກໍໜ້າຕາດີ ໄດ້ຜົວກໍໜ້າຕາດີອີກ ວ່າຊັ້ນ. ໂອ້ ພະອາຈານລິນວ່າໄດ້ຜົວກໍໜ້າຕາດີອີກ ຜົວກໍໃຈດີ ເມຍກໍໃຈດີ. ຂໍໃຫ້ເພິ່ນປະສົບຜົນສຳເລັດ ສຳເລັດງານຄັ້ງນີ້ເພິ່ນຂໍ ຖ້າວ່າເພິ່ນສຳເລັດງານໂຕນີ້ນະ ພະອາຈານ ເພິ່ນຈະຊ່ອຍວັດພະອາຈານ ເພິ່ນວ່ານະ ຢາກໄດ້ຫຍັງ ເພິ່ນວ່າ ຂໍໃຫ້ເພິ່ນສຳເລັດໜ້າທີ່ເດີ ສາທຸ ສາທຸ. ຂໍໃຫ້ເຮັງໆປັງໆເດີ ແມ່ອອກຄຳພວງເດີ ສາທຸ. ເອົ້າ ໂອ້ຍ ໄປເບິ່ງໄລຟ໌ສົດກ່ອນເດີ ມັນຊິເປັນຈັ່ງໃດຫັ້ນນະ. ເຮຍຄູນບອກວ່າບໍ່ເວົ້າຫຼາຍ ຂະໜາດບໍ່ເວົ້າຫຼາຍ ຈົນຍາດໄໝ້. ເອົາ ໄປ ຕຽມໄອ້ຈົວຂຶ້ນລົດເມືອເຮົາ. ສາທຸ ສາທຸ. ເອົາ ແຈ້ງຂ່າວປ່າວເຕືອນເດີ ມື້ອື່ນມາໃສ່ບາດທຳບຸນເນາະ ຢູ່ບໍລິສັດທິບພະຈັນ. ດຽວໃຫ້ອາຈານບົວໄລມາຮອດແລ້ວ ໃຫ້ລາວປ່ຽນໄມ ໄມມັນຕິດໆດັບໆ ດັບໆຕິດໆ. ສາທຸ.